ເຈົ້າ ສະບາຍດີ. ຂ້າພະເຈົ້າຊື່ ທ້າວ ບຸນລ້ຳ ເມກມີໄຊ, ອາຊີບຄູສອນ, ປັດຈຸບັນສອນຢູ່ໂຮງຮຽນປະຖົມບ້ານຫ້ວຍສາຍພາຍ ເມືອງທ່າພະບາດ ແຂວງບໍລິຄຳໄຊ. ຂ້າພະເຈົ້າໄດ້ຮຽນຈົບຈາກໂຮງຮຽນວິທະຍາໄລຄູບ້ານເກິນ ສາຍພາສາອັງກິດ ລະບົບ 11+3. ໃນມື້ນີ້ເນາະ ຂ້າພະເຈົ້າຈະໄດ້ມາສອນສາທິດກ່ຽວກັບວິຊາພາສາອັງກິດໃນຂັ້ນ ປ.4 ເນາະ ບົດຮຽນທີ 9 Section B. ຖ້າວ່າການສອນຂອງຂ້າພະເຈົ້າຫາກຜິດພາດປະການໃດ, ຂ້າພະເຈົ້າກໍຂໍໂທດຂໍອະໄພມາຍັງທີ່ນີ້ດ້ວຍ. ຕໍ່ໄປຂໍເຊີນທ່ານຕິດຕາມຮັບຊົມໄດ້. ຂໍຂອບໃຈ. Good morning, how are you? I am fine, thank you. And you? Good, I'm fine, thank you. Sit down, please. Thank you. ໂອເຄ ໃນຊົ່ວໂມງນີ້ເຮົາມີຮຽນວິຊາຫຍັງ? ພາສາອັງກິດ. ໂອເຄ ພາສາອັງກິດເນາະ. What day today? Today is Friday. Today is Friday. Can you spell Friday? F. ມີຕົວຫຍັງແດ່ Friday? F. Good. R. I. I. D. A. Y. Good. ອ່ານພ້ອມກັນເບິ່ງ. Friday. Friday. Good. ວັນຫຍັງ Friday? ວັນສຸກ. Good. What the date today? ວັນທີ 25. 25 ພາສາອັງກິດເວົ້າວ່າ? 25. No, no, no. 25th. Good. 25th. 25th. Good. What month? ເດືອນ 12 ເດືອນ 12 ພາສາ ເດືອນ 12 ພາສາອັງກິດຮູ້ບໍ່? December. Good. December. ພ້ອມກັນ. December. Good. What year? ປີເທົ່າໃດ? 2015. ພາສາອັງກິດພວກຫຼານຮູ້ບໍ່ 2015 ວ່າໃດ? Okay, listen to me. 2000 2000 15. 15. ໂອເຄ ພ້ອມກັນ. 2015. 2015. 2015. Good. ໂອເຄ ບົດຮຽນເຮົາຮຽນ lesson ຫຍັງ? ບົດທີເທົ່າໃດ? Lesson 9. Lesson 9 ນະ. ກ່ອນເຮົາຈະເຂົ້າໄປສູ່ບົດຮຽນຂອງເຮົາເນາະ ນາຍຄູຈະທວນຄືນບົດຮຽນເກົ່າເນາະ ວ່າພວກຫຼານຫັ້ນຊິມີຄວາມຈື່ຈຳໄດ້ສ່ຳໃດນະ. ຜ່ານມາພວກຫຼານຮຽນນັບຕົວເລກເປັນພາສາອັງກິດຮອດເລກໃດ? 30. ຮອດ 30. 30 ວ່າແນວໃດຮູ້ບໍ່? 30. 30. 30. Good, 30. ນາຍຄູຊິບໍ່ຖາມຮອດ 30 ເນາະ, ນາຍຄູຈະຖາມແຕ່ 1 ຫາ 10. ພວກຫຼານໄດ້ບໍ່ ແຕ່ 1 ຫາ 10? ໄດ້. ຄັນໄດ້ແລ້ວເວົ້າພ້ອມກັນ, ນາຍຄູຈະຊີ້ມືໃຫ້. ໂອເຄ? Good. ໂອເຄ ເລີ່ມສະຕາດເນາະ. One, two, three, four, five, six, seven, eight, nine, 10. Good. Okay, clap your hand. ບັດນີ້ເພື່ອເປັນການໃຫ້ພວກຫຼານຫັ້ນມີຄວາມຈື່ຈຳໄດ້ຫຼາຍຂຶ້ນເນາະ, ນາຍຄູຊິພາຫຼິ້ນເກມເນາະ, ຊິພາຫຼິ້ນເກມ. ຢາກຫຼິ້ນບໍ່? ຢາກ. ໂອເຄ ຜູ້ໃດຢາກຫຼິ້ນແດ່ ຊີ້ມືຂຶ້ນມາດູ. ເກັ່ງຫຼາຍ. ສຳລັບເກມນີ້ເນາະ ຈະເປັນເກມຈັບຄູ່ເນາະ, ຈັບຄູ່ຕົວເລກກັບຕົວໜັງສືເນາະ. ຖ້າວ່ານາຍຄູຊິເຮັດເປັນກຸ່ມເນາະ, ເປັນສີ່ກຸ່ມເນາະ ພໍດີເນາະ ສີ່ກຸ່ມພໍດີ. ຖ້າວ່າກຸ່ມໃດເນາະ ຈັບຄູ່ຕົວເລກກັບຕົວໜັງສືໄດ້ໄວກວ່າ ແລ້ວກຸ່ມນັ້ນຈະເປັນກຸ່ມທີ່ຊະນະເນາະ. ກຸ່ມໃດຈັບຊ້າກວ່າໝູ່ ແລ້ວເປັນກຸ່ມທີ່ວ່າໂຈກເນາະ. ສຳລັບໃນການຫຼິ້ນເນາະ ນາຍຄູຈະຢາຍໃຫ້ບັດໃຫ້ແຕ່ລະກຸ່ມເນາະ ແລະໃຫ້ເປີດພ້ອມກັນເນາະ. ນາຍຄູບອກວ່າເປີດ ວ່າຊີ້ ຈະຄ່ອຍເປີດ. ໂອເຄ ໂອເຄເນາະ. ເດີ ພ້ອມແລ້ວບໍ່? ແຕ່ລະກຸ່ມພ້ອມໝົດບໍ່? ພ້ອມເນາະ. ເອົາ ເປີດບາດນີ້ນະ. ຈັບຄູ່ເນາະ ຕົວເລກກັບຕົວໜັງສືໃຫ້ມັນຖືກກັນເນາະ. ໜຶ່ງຄູ່ກັບຫຍັງ? ສອງຄູ່ກັບຫຍັງ? ກຸ່ມໃດແລ້ວລະຊີ້ມືຂຶ້ນເດີ. ແລ້ວຄູລະໄດ້ສອງອັນລະ. ກຸ່ມນີ້ແລ້ວລະເນາະ. ຄັນແລ້ວລະລອງລຽງເນາະ. ລຽງແຕ່ນ້ອຍຫາໃຫຍ່ ລຽງ. ຕົວໜັງສືພ້ອມ ຕົວໜັງສືພ້ອມ ເຮັດເປັນຄູ່ເປັນຄູ່ໄປ. ກຸ່ມນີ້ເຂົ້າໃຈບໍ່? ຈັບເປັນຄູ່ເປັນຄູ່ໄປ ເປັນຄູ່ຕົວເລກໃຫ້ມັນຖືກກັບຕົວໜັງສື. ແລ້ວລຽງແຕ່ນ້ອຍຫາໃຫຍ່. ໂອເຄ ແລ້ວລະເນາະ. ກຸ່ມໃດໄດ້ທີໜຶ່ງ? ກຸ່ມໃດໄດ້ທີສອງ? ກຸ່ມໃດໄດ້ທີສາມ? ກຸ່ມນີ້ໄດ້ທີສີ່. ບໍ່ເປັນຫຍັງເນາະ. ກຸ່ມທີໜຶ່ງລອງອ່ານສູ່ໝູ່ຟັງເບິ່ງ. One, two, three, four, five, six, seven, eight, nine, 10. ກຸ່ມນີ້ອ່ານຖືກບໍ່? ຖືກ. ໂອເຄ ຕົບມືຊົມເຊີຍໃຫ້ກຸ່ມທີໜຶ່ງແດ່ເນາະ. ເປັນຈັ່ງໃດ ມ່ວນບໍ່ຫຼິ້ນເກມນະ? ມ່ວນ. ຫຼິ້ນອີກບໍ່? ຫຼິ້ນ. ຜູ້ໃດຢາກຫຼິ້ນແດ່ ຊີ້ມືຂຶ້ນເບິ່ງ. ໂອເຄ ດຽວຄູຊິພາຫຼິ້ນອີກເກມໜຶ່ງເນາະ. ເກມນີ້ຈະມີຊື່ວ່າເກມຈັບຄູ່ເນາະ. ຈັບຄູ່ຕົວເລກກັບຕົວໜັງສືເນາະ ຫຼືວ່າຕົວເລກກັບຄຳສັບເນາະ. ຢູ່ໃນນີ້ເນາະ ມັນຈະມີຕົວເລກເນາະ ຈະມີຕົວເລກ ແລ້ວກະຕົວໜັງສືເນາະ ຕົວໜັງສື. ສະນັ້ນບາງຄົນອາດຈະໄດ້ຕົວເລກເນາະ ແລະບາງຄົນອາດຈະໄດ້ຕົວໜັງສືເນາະ. ຕົວໜັງສືນະ ຄວາມໝາຍກໍເປັນຕົວເລກພາສາອັງກິດເນາະ. ຕົວຢ່າງວ່າເນາະ ນາງໄມ້ເນາະ ໄດ້ເລກຫຍັງນີ້? ເລກ 26. 26 ພາສາອັງກິດວ່າໄດ້ 26? 26. Good 26 ເນາະ ຈຳໄວ້ກ່ອນ. ອັນນີ້ນາຍຄູຍົກຕົວຢ່າງໃຫ້ເບິ່ງເນາະ. ບາດນີ້ 26 ຢູ່ນຳໃຜເນາະ? ຢູ່ນຳໃຜລະໄປຫາລາວ. ໂອເຄ? ໂອເຄ. ເນາະ ເຂົ້າໃຈແລ້ວ ນາຍຄູຊິເລີ່ມຢາຍແລ້ວເນາະ. ຫ້າມໃຫ້ໝູ່ເບິ່ງເດີເນາະ ຫ້າມໃຫ້ໝູ່ເບິ່ງ. ຄົບບໍ່ບາດນີ້? ຄົບເນາະ. ຢູ່ໃນຫັ້ນນາຍຄູກຳນົດເອົາແຕ່ເລກ 20 ຫາເລກທີ 27 ເນາະ ເລກ 20 ຫາເລກທີ 27. 20 ພາສາອັງກິດວ່າໃດ? 20. 20. 20 ເນາະ. ສະນັ້ນໝາຍເລກ 20 ກັບ 20 ເນາະ ຕ້ອງໄດ້ອອກມາຢືນ ອອກມາຢືນກ່ອນໝູ່ ກ່ອນໝູ່ເນາະ. ຜູ້ໃດໄດ້ໝາຍເລກ 20 ຫຼືວ່າຕ້ອງໄປຫາຜູ້ທີ່ໄດ້ຕົວໜັງສືເນາະ 20. ຜູ້ໃດໄດ້ເລກ 20? ຫຼາຍ. ໝາຍຄວາມວ່າເລກທີ່ໜ້ອຍຈະໄດ້ອອກມາກ່ອນໝູ່ເນາະ. ຄູ່ ເລກ 20 ກັບ 20 ຕ້ອງໄດ້ອອກມາກ່ອນໝູ່. ແລະຕໍ່ມາ ຕໍ່ມາເລກຫຍັງ? 21 ເນາະ. ຕໍ່ມາເລກ 22 ເນາະ ຕາມລຳດັບເນາະ ແຕ່ນ້ອຍຫາຫຼາຍ. ເອົາ ບັດນີ້ໃຫ້ແຕ່ລະຄົນນັ້ນຢືນຂຶ້ນເນາະ ຢືນຂຶ້ນເນາະ ຊອກຫາຄູ່ຂອງຕົວເອງເນາະ ຊອກຫາຄູ່ຂອງຕົວເອງ. ເບິ່ງໝາຍເລກຫັ້ນເນາະ ແລ້ວຊອກຫາຜູ້ໃດຄູ່ກັບຕົວເອງ. ຕົວຢ່າງວ່າ ໝາຍເລກ 20 ຕ້ອງຄູ່ກັບຫຍັງ? 30 ເລກຫຍັງ? ເລກ 20 ບໍ? ໂດຍ. ຫຶ? 20. Good. 20 ເນາະ ໝາຍຄວາມວ່າ 20 ຕ້ອງຊອກຫາ 20 20 ຕ້ອງຊອກຫາໝາຍເລກ 20 ຈັບຄູ່ກັນໃຫ້ມັນຖືກເນາະ. ໂອເຄ ໄດ້ແລ້ວບໍ່? ໄດ້ແລ້ວບໍ່? ຄົບແລ້ວບໍ່? ຄົບເບິດສູ່ຄູ່ແລ້ວບໍ່? ຄົບເນາະ. ບາດນີ້ ຄູ່ໝາຍເລກ 20 ເນາະ ຕ້ອງໄດ້ອອກມາຢືນກ່ອນໝູ່. ຜູ້ໃດຖືກໝາຍເລກ 20 ກັບຫຍັງ? ຫຍັບມາພີ້ ຫຍັບມາພີ້ກໍໄດ້. ໂອເຄ ຕໍ່ໄປໝາຍເລກຫຍັງ? 21. 21 ອອກມາ. ໂອເຄ ອອກມາເປັນຄູ່ ອອກມາເປັນຄູ່ເນາະ. ຕໍ່ໄປໝາຍເລກ 22 ຖືກຄູ່ໃດ? ຜູ້ໃດກັບໃຜ? ອອກມາ. ຕໍ່ໄປສຸດທ້າຍໝາຍເລກຫຍັງ? 27 ໂອເຄ ເບິດເນາະ. ບັດນີ້ເຮົາຈະເລີ່ມຖາມເນາະ ເລີ່ມຖາມໄປເທື່ອລະຄູ່ເນາະ ໂດຍເລີ່ມຈາກຄູ່ທຳອິດເນາະ ຄືໝາຍເລກ 20 ເນາະ ຕໍ່ມາແລ້ວ 21 22 23 24 25 ຈົນຮອດ 27 ເນາະ ດ້ວຍການຖາມເປັນພາສາອັງກິດເນາະ ເວົ້າວ່າ What number is this? ເນາະ ເຮົາຈະຖາມພ້ອມກັນເນາະ ຖາມຄູ່ທີໜຶ່ງເນາະ. ສະນັ້ນໃຫ້ຄູ່ທີໜຶ່ງນີ້ຍົກໝາຍເລກຂອງຕົນເອງຫັ້ນໃຫ້ຂຶ້ນເນາະ ໃຫ້ໝູ່ເບິ່ງ. ເອົາ ເລີ່ມຖາມພ້ອມກັນບັດນີ້ນະ. What number is it? It's 20. Good. It's 20. What number is it? It's 21. Good. What number is it? It's 22. Good. What number is it? Is It's 23. Good. ຜູ້ນີ້ບັດນີ້ What number is it? It's 24. Good. What number is it? 25. 25. What number is it? It's 26. Good. It's 26. What number is it? It's 27. Okay, very good. Okay, clap your hand. ໂອເຄ ເກັ່ງຫຼາຍເນາະ. ບາດນີ້ແຕ່ລະຄົນໄປບ່ອນໄດ້ ຄ່ອຍໆ. ເອົາ ບາດນີ້ເຮົາມາເຂົ້າຕໍ່ບົດຮຽນເຮົາເນາະ. ມາຮຽນຕໍ່ບົດຮຽນເຮົາ lesson 9. Lesson 9 ເຮົາມາຮຽນຕໍ່ section B. Counting ນະ. ອ່ານພ້ອມກັນເບິ່ງ counting. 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 Counting ແປວ່າການນັບເນາະ ການນັບ. ໂອເຄ ເບິ່ງໃນຄູ່ພີ້ບັດນີ້ ເບິ່ງພີ້ເນາະ. What number is this? 13. Is 13. ພ້ອມກັນ 13. 13. ໂອເຄ you ເວົ້າເບິ່ງ 13. 13. 13. Good. Sit down. You. 13. ໂອເຄ ເວົ້າພ້ອມກັນ 13. 13. Can you spell 13? ມີຕົວຫຍັງແດ່ 13? ຫຶ? T H I R T double E N 13 ເລກຫຍັງ? 13 13 good. Next ຕໍ່ໄປ What number is this? 14. 14 14 14 ພ້ອມກັນ 14 You. 14. 14. 14. Good. ພ້ອມກັນ 14. Can you spell 14? ເຈົ້າຍັງໄດ້ 14. What number is this? 14. 14. 14. Is this 15? No. No? 14. 14. Is this 14? Yes. Yes? Yes. Yes. Okay. What number is this? 15. Is this 16? No. 15. No, it's 15. Is this 15? Yes. Yes. ວັນນີ້ເຮົາຈະມາຮຽນເນາະ ກ່ຽວກັບໝາຍເລກ 30 ຫາ 50 ນະ ຫາ 50. 30 ວ່າໃນພາສາອັງກິດ ພວກຫຼານຮູ້ບໍ່? 30. 30 ເນາະ. 30. ໂອເຄ. 30. 30. ເວົ້າພ້ອມກັນ 30. 30. ໂອເຄ you. 30. 30. You. 30. 30. ເວົ້າພ້ອມກັນ 30. 30. ເລກຫຍັງ? 30. 30. 30. Good. ຕໍ່ໄປເນາະ. What number is this? 40. 40. 40. 40. 40. You. 40. 40. You. 40. Good. Can you spell 40? ມີຕົວຫຍັງແດ່ 40? ຫື? F O R T Y. F O R T Y. 40. ເລກຫຍັງ? 40. 40. Good. 40. ໂອເຄ ຕໍ່ໄປເນາະ ບັດນີ້ Listen to me. 50. 50. 50. 50. Good. You. 50. You. 50. 50. 50. You. 50. ໂອເຄ ພ້ອມກັນ 50. 50. ໃຫ້ພວກຫຼານມາສັງເກດເບິ່ງເນາະ ບັດນີ້ເນາະ. ສອງກຸ່ມນີ້ລະສັງເກດແຕ່ 13 ຫາ 15 ເນາະ. ສັງເກດເບິ່ງຕົວໜັງສືນີ້ເນາະ ມີບ່ອນໃດທີ່ວ່າມັນຄືກັນເນາະ. ສອງກຸ່ມລະສັງເກດ 13 ຫາ 15 ເນາະ. ສັງເກດເບິ່ງຕົວໜັງສືນີ້ ໂອເຄ ມີບ່ອນໃດທີ່ວ່າມັນຄືກັນເນາະ ລະໃຫ້ພວກຫຼານເອົາມາຂີດນະ. ລະສອງກຸ່ມນີ້ເນາະ ລະມາສັງເກດຕົວໜັງສືເບື້ອງນີ້ນະ ມີບ່ອນໃດທີ່ພວກຫຼານວ່າມັນຄືກັນນີ້ນະ ລະອອກມາຂີດເອົາ ໂອເຄບໍ່? ກ່ອນຈະຂຶ້ນມາເນາະ ນາຍຄູຈະໃຫ້ພວກຫຼານສົນທະນາກັນເນາະ ອອກຄວາມຄິດເຫັນນຳກັນ ໂອເຄເນາະ. ລະໃຫ້ຕາງໜ້າກຸ່ມຜູ້ໜຶ່ງອອກມາຂີດເນາະ ເຂົ້າໃຈບໍ່? ໃຫ້ສົນທະນາກັນ ໂອເຄ ເອົາ ເລີ່ມເລີຍ ເລີ່ມສົນທະນາກັນເລີຍເນາະ. ສົນທະນາກັນ. ເບິ່ງນຳກັນ ເບິ່ງນຳກັນ ປຶກສາກັນ ສົນທະນາກັນ. ໝັ້ນໃຈແລ້ວຈະຄ່ອຍອອກມາ. ອ້າວ ໝົດເວລາເນາະ ບັດນີ້ເນາະ. ເອົາ ຕາງໜ້າກຸ່ມນີ້ ຜູ້ໃດຊິອອກມາຊີ້ມືຂຶ້ນ. ເອົານາງອັນນີ້ເນາະ. ມີໂຕໃດແດ່ທີ່ວ່າມັນຄືກັນ? ໂອເຄ ບອນ. ຕາງໜ້າກຸ່ມນີ້ບັດນີ້ນະ ຜູ້ໃດຊິອອກມາ? ເອົາເທົ່ານີ້. ໂອເຄ ເອົາ ເຮົາເບິ່ງນຳກັນເນາະ ບັດນີ້ເນາະ. ເອົາ ເຮົາມາສັງເກດເນາະ ລະຫວ່າງອັນນ່າ ສາມໂຕນີ້ກັບສາມໂຕນີ້ເນາະ ມັນຕ່າງກັນຢູ່ບ່ອນ ມັນຫຍັງ? ໂຕນີ້ແມ່ນທີນ ໂຕນີ້ແມ່ນທີເນາະ. ບັດນີ້ເຮົາມານັບເປັນຕົວເລກເບິ່ງ ໂຕນີ້ເທົ່າໃດ? 13 13 ວ່າແນວໃດ? 13 ໂຕນີ້ເດ? ເລກຫຍັງນີ້? 30 30 ວ່າແນວໃດ? 30 30 ໂຕນີ້ເດ? 14 14 ວ່າແນວໃດ? 14 ໂຕນີ້ເດ? 40 40 ວ່າແນວໃດ? 40 ໂຕນີ້ເດ? ເລກຫຍັງ ເລກຫຍັງ? 15 ວ່າແນວໃດ? 15 good ໂຕນີ້ເດ? ເລກຫຍັງ? 50 ວ່າແນວໃດ? 50 ມັນຄືກັນບໍ່ສອງໂຕນີ້ນະ? ບໍ່. ຕ່າງບ່ອນໃດ? ຕ່າງບ່ອນສູນກັບໜຶ່ງ. ຫຶ? ນີ້ 15 ນີ້ເບິ່ງ 15 ກັບ 50 ຕ່າງບ່ອນໃດ? ຕ່າງບ່ອນທີນກັບທີ. ໂຕນີ້ 15 ວ່າ 15 ແມ່ນບໍ່? 50 ເດວ່າແນວໃດ? 50 50 ເຮົາຢາກວ່າ 16 ເດ ເຮົາຊິວ່າແນວໃດບັດນີ້? ຫຶ? Good 16 16 16 ບັດນີ້ເຮົາຢາກວ່າອັນນ່າ 60 ເດ ບັດນີ້ເຮົາຊິວ່າແນວໃດ? 60 60 ເຮົາຢາກວ່າ 17 ເດ ບັດນີ້ນະ? 17 ເຮົາຢາກວ່າ 70 ເດ ບັດນີ້? 70 Good clap your hand ເກັ່ງຫຼາຍເນາະ. ບັດນີ້ນີ້ຄູຊິໃຫ້ເຮັດກິດຈະກຳເປັນກຸ່ມເນາະ ເຮັດເປັນສີ່ກຸ່ມເນາະ. ສຳລັບກິດຈະກຳທີ່ນາຍຄູຈະໃຫ້ເຮັດເນາະ ແລະແມ່ນໃຫ້ຂຽນຕົວເລກເປັນພາສາອັງກິດເນາະ ຄືນາຍຄູອະທິບາຍບາງຢ່າງນີ້ເນາະ. ອັນນີ້ແມ່ນ 15 15 ວ່າໃດ? 15 ແມ່ນບໍ່? ບັດນີ້ 50 ເດ? 50 ແມ່ນບໍ່? ມັນຕ່າງກັນຢູ່ບ່ອນໃດ? ຕ່າງກັນຢູ່ບ່ອນວ່າທີນກັບທີ ແມ່ນບໍ່? ບັດນີ້ກິດຈະກຳທີ່ນາຍຄູຈະໃຫ້ເຮັດກໍຄ້າຍໆຄືກັນເນາະ. ຄືໃນແຕ່ລະກຸ່ມເນາະ ນາຍຄູຈະໃຫ້ຂຽນ ຄືຕົວນີ້ເນາະ 18 ນີ້ນະ 18 ຂຽນແນວໃດເນາະ? 18 80 ເດ ບັດນີ້ຂຽນແນວໃດ? ແນ່ນອນເນາະ 18 ກັບ 80 ມັນຕ້ອງຄືກັນຫຼືຕ່າງກັນ? ຕ່າງ. ຕ່າງກັນເນາະ. ລະໃຫ້ແຕ່ລະກຸ່ມມັນລອງຂຽນເບິ່ງເນາະ 18 ວ່າແນວໃດ? 80 ວ່າແນວໃດເນາະ. ກຸ່ມນີ້ເອົາ 19 ກັບ 90 ເນາະ. ກຸ່ມນີ້ເອົາ 16 ກັບ 60. ກຸ່ມນີ້ເອົາ 18 ກັບ 80. ນີ້ເອົາ 17 ກັບ 70 ເນາະ. ໃຫ້ພວກຫຼານຂຽນຕົວເລກພາສາອັງກິດເນາະ 17 ຂຽນວ່າແນວໃດເນາະ? 70 ຂຽນວ່າແນວໃດ? ໃສ່ແລ້ວ. Good ເກັ່ງ ເກັ່ງ. ໃສ່ກຸ່ມນີ້ເດ ແລ້ວບໍ່? ແລ້ວລະ. 17 ວ່າໄດ້ 17 ຫຶ? ເວົ້າເບິ່ງ ຜູ້ໃດກໍໄດ້ ຜູ້ໃດກໍໄດ້. 17. 17 ກູດ. 70 ເດ້ບັດນີ້. 70. ຫຶ? 70. ເຊເວັນທີ 70. ຖືກແລ້ວບໍ່ 70 ຫະ? ມັນຂຽນຖືກແລ້ວບໍ່? ເບິ່ງຄັກເບິ່ງ. 16 ກູດ 60. Finish? Yeah. OK ກູດ. ບັດນີ້ກຸ່ມໃດຖືກກັນ ໝາຍເລກ 16 ກັບ 60 ກຸ່ມໃດ? ຕາງໜ້າກຸ່ມອອກມາຂຽນເບິ່ງ ຂຽນໃຫ້ໝູ່ເບິ່ງເບິ່ງ. 16 ວ່າໃດ 60 ວ່າໃດ? ກຸ່ມອື່ນຕິດຕາມເດີ ຕິດຕາມເດີ. ຂຽນ 60 ອັນນີ້. ໂອເຄ ໄດ້ແລ້ວ. ບັດນີ້ກຸ່ມທີ່ຖືກກະ 17 ກັບ 70 ກຸ່ມໃດ? ຕາງໜ້າກຸ່ມຜູ້ໃດຊິອອກມາ? ເອົາມາຂຽນໃຫ້ໝູ່ເບິ່ງເບິ່ງ. 17 ໂອເຄ ຟ້າວ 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 ບັດນີ້ນະ. ອ່ານສູ່ໝູ່ຟັງເບິ່ງບັດນີ້ນະ. ອ່ານສູ່ໝູ່ຟັງເບິ່ງ 17 ວ່າແນວໃດ? ດັງໆ ດັງໆ. 17. 17 ກູດ. 70 ເດ້ບັດນີ້. 7. ເຊເວັນຫຍັງ ຊ່ວຍລາວໄດ້ໝູ່ນະ. ຫຶ? ເຊເວັນ 70 ກູດ. ເວົ້າເບິ່ງເຈົ້າ. 70 ກູດ. ໂອເຄ ບອດ ເອົາ clap your hand. ເອົາກຸ່ມຕໍ່ໄປ 18 ກັບ 80 ກຸ່ມໃດ? ອອກມາ. ທີ່ ຢ່າຟ້າວ ບັດນີ້ຢ່າຟ້າວ ປິ່ນໜ້າຫາໝູ່ ອ່ານສູ່ໝູ່ຟັງບັດນີ້ນະ. ອ່ານນະ. 18. 18 ເລກຫຍັງ? 18. 18 ເລກ 18. 18 80 ເດ້ບັດນີ້. 80. ລາວອ່ານຖືກບໍ່? ຖືກ. ຖືກແລ້ວເນາະ ເກັ່ງຫຼາຍ. ເອົາ clap your hand. ເອົາ ຕໍ່ໄປບັດນີ້ນະ ກຸ່ມທີ່ຖືກ 19 ກັບ 90. 90 ບັດນີ້ນະ. ໂອເຄ ອ່ານສູ່ໝູ່ຟັງບັດນີ້. 19 90. ໄດ້ຍິນບໍ່ ລາວອ່ານວ່າຫຍັງ? ລາວອ່ານວ່າແນວໃດ? 19 ກັບຫຍັງ? 19 ກັບ 90. ຖືກບໍ່ລາວອ່ານນະ? 19 ມັນເລກຫຍັງ? 18. ຫື? 19 ບໍ່ແມ່ນ 18 ເດີ. 90 ເດ້ບັດນີ້ນະ. 90. ລາວຂຽນຖືກບໍ່ນະ? ຖືກແລ້ວ. ເກັ່ງຫຼາຍ. ເອົາ clap your hand. ແລ້ວລະເນາະ ບັດເນາະ. ບັດນີ້ເຮົາມາອ່ານຄືນນຳກັນເບິ່ງເນາະ. ແຕ່ເລກໃດຫາເລກໃດ? 13 ຫາ 19. ຫື? 13 ຫາ 19, 30 ຫາ 90. 13 ຫາ 19 ຫຼືວ່າ 30 ຫາ 90 90 ເນາະ. ອ່ານພ້ອມກັນເດີ. ໂດຍ. 13 13 14 14 15 15 16 16 17 17 18 18 19 19 30. 30. 40. 40. 50. 50. 60. 60. ເອົາ ບັດນີ້ນາຍຄູຊິເປັນຜູ້ຊີ້ ໃຫ້ພວກຫຼານເປັນຜູ້ອ່ານ ອ່ານພ້ອມກັນດັງໆ ໂອເຄ? ໂດຍ. One, two, three, start. 30, 40, 50, 60, 70, 80, 90, 30, 40, 50, 60, 70, 80, 90. ໂອເຄ clap your hand. ບັດນີ້ນາຍຄູຈະພາທວນຄືນເນາະ ໃຫ້ພວກຫຼານທວນຄືນໄປນຳນາຍຄູເນາະ ແຕ່ເລກ 30 ຫາ 40 ເນາະ ໃຫ້ເວົ້າໄປພ້ອມກັນເນາະ. 30 ວ່າໃດພາສາອັງກິດ? 30. 30. 31. 31. ເວົ້າໄປ. 32, 33, 34, 35, 36, 37, 38, 39, 40. ເວົ້າໃໝ່ດູ ແມ່ນຫຍັງ? 40. Good. Clap your hand. ບັດນີ້ນາຍຄູຈະພາພວກຫຼານໄປເຂົ້າກິດຈະກຳໃໝ່ເນາະ. ສຳລັບກິດຈະກຳໂຕນີ້ ນາຍຄູຈະໃຫ້ພວກຫຼານເຮັດເປັນກຸ່ມເນາະ ເຮັດເປັນສີ່ກຸ່ມເນາະ. ນາຍຄູຈະໃຫ້ແຕ່ລະກຸ່ມມັນຂຽນຕົວເລກເນາະ ຂຽນຕົວເລກເປັນພາສາອັງກິດເນາະ ແລະ ຢູ່ໃນນີ້ນາຍຄູຂຽນຕົວເລກໃຫ້ແລ້ວເນາະ ແຕ່ລະກຸ່ມ. ເບິ່ງພີ້ ເບິ່ງພີ້ເນາະ ແລ້ວໃຫ້ພວກຫຼານຫັ້ນຂຽນເປັນພາສາອັງກິດໃສ່ຂ້າງນີ້ເນາະ ເຂົ້າໃຈບໍ່? ຕົວຢ່າງວ່າ 30 30 ວ່າໃດ? Good. 30 ເນາະ 30 ຂຽນໄດ້ບັດນີ້ນະ ເນາະ ຂຽນຕໍ່ຈາກ 30 ນີ້ເນາະ. ຕໍ່ມາ 30 31 ວ່າແນວໃດພາສາອັງກິດ? Good. 31 31 ຂຽນແນວໃດເນາະ ຂຽນຕໍ່ 31 ນີ້ມາ. ໂອເຄບໍ່? ໂອເຄເນາະ. ສຳລັບສອງກຸ່ມເນາະ ສອງກຸ່ມນີ້ນາຍຄູຈະໃຫ້ຂຽນ 30 ຫາ 40 ເນາະ 30 ຫາ 40 ເນາະ. ສຳລັບສອງກຸ່ມນີ້ບັດນີ້ນະ ນາຍຄູຈະໃຫ້ຂຽນ 40 ຫາໃດນີ້? Good. ໂອເຄ ເຂົ້າໃຈແລ້ວບໍ່? ໂດຍ. ເອົາ ເລີ່ມເຮັດເລີຍແຕ່ລະກຸ່ມນະ. ນາຍຄູຂຽນ ຫຼານຂຽນຕົວໜຶ່ງລະ. ໂອເຄ ເຂົ້າໃຈບໍ່? ຈະປ່ຽນແຕ່ຕົວທ້າຍເນາະ. ນີ້ ຕົວຢ່າງຄືພວກເຈົ້ານີ້ 30 ຫາເທົ່າໃດ? 40. Good. 30 ວ່າໃດນີ້? 30. 30 ນີ້ ນາຍຄູເຮັດເປັນແບບຢ່າງໃຫ້ແລ້ວ. 31 ເດ້? 31. 31. 32. 32. ກຸ່ມນີ້ແລ້ວທີໜຶ່ງແລ້ວເນາະ. ຖ້າໝູ່ກ່ອນເດີ. ກຸ່ມໃດຊິທີສອງມານີ້? ກຸ່ມນີ້ເຮົາໃສ່ລະ. ໂອເຄ ແລ້ວລະເນາະ. ເອົາ ບັດນີ້ສອງກຸ່ມນີ້ເນາະ ປ່ຽນກັນ ສອງກຸ່ມນີ້ປ່ຽນກັນເນາະ ປ່ຽນກັນ. ເອົາກຸ່ມນີ້ມາໃຫ້ກຸ່ມນີ້ກວດ ກຸ່ມນີ້ມາໃຫ້ກຸ່ມນີ້ກວດ. ດຽວ ສອງກຸ່ມມັນກໍປ່ຽນກັນເນາະ ປ່ຽນກັນ ປ່ຽນກັນກວດໃຫ້ກັນເນາະ ວ່າກຸ່ມໃດຊິຂຽນຖືກ ຂຽນໄດ້ດີກວ່າກັນເນາະ. ບັດນີ້ໃຫ້ພວກຫຼານແຕ່ລະຄົນເປີດປຶ້ມຂຶ້ນມາບັດນີ້ນະ. ເປີດປຶ້ມຂຶ້ນມາ ໄປເບິ່ງໜ້າທີ 71 ເນາະ 71 ລະສົມທຽບກັບຂອງອັນນະ ຂອງໝູ່ຂຽນນັ້ນມັນຖືກຕາມປຶ້ມບໍ່? ເປີດໄປເບິ່ງໜ້າທີ 71 ໂອເຄ ເຫັນບໍ່? ແລ້ວລະບໍ່? ກວດແລ້ວເບິດສູ່ຄົນລະບໍ່? ໂອເຄ ບັດນີ້ສົ່ງເຈ້ຍໃຫ້ກຸ່ມໝູ່ບັດນີ້ນະ. ສົ່ງລະບໍ່? ໂອເຄ. ກຸ່ມໃດໄດ້ຫຼາຍກວ່າໝູ່ ໄດ້ຄະແນນດີກວ່າໝູ່? ໄດ້ເທົ່າໃດ? ໄດ້ 10. ຕໍ່ໄປກຸ່ມໃດໄດ້ທີສອງ? ໄດ້ເທົ່າໃດນະ? ໄດ້ຫົກ ຄົນລະຫົກ. ກຸ່ມນີ້ໄດ້ຄະແນນເທົ່າໃດ? ໄດ້ຫົກ. ກຸ່ມນັ້ນເດ? ຫົກ. ກຸ່ມນັ້ນເດ? ເຈັດ. ໂອເຄ ແສດງວ່າກຸ່ມທີ່ຂຽນໄດ້ດີກວ່າໝູ່ແມ່ນກຸ່ມໃດ? ໂອເຄ ຕົບມືໃຫ້ກຸ່ມນາງນ້ຳຝົນເດ້. Clap your hand. ເກັ່ງຫຼາຍ ເກັ່ງຫຼາຍເນາະ ເກັ່ງເບິດທຸກຄົນເນາະ. ບັດນີ້ໃຫ້ພວກຫຼານໄປເບິ່ງໜ້າທີ 71 ຕໍ່ເນາະ ໜ້າທີ 71 ຕໍ່ ແລ້ວອ່ານໄປພ້ອມກັນເນາະ ເລີ່ມແຕ່ນຳເບີ 30 31 31 ວ່າແນວໃດ? 31. ໂອເຄບໍ່? ໂອເຄ one two three start. 31 32 33 34 35 36 37 38 39 40 41 42 43 44 45 46 47 48 49 50. ໂອເຄ very good. Clap your hand. ເກັ່ງຫຼາຍ ເກັ່ງຫຼາຍ. ບັດນີ້ນາຍຄູຈະມາພາພວກຫຼານໄປຮຽນກິດຈະກຳຕໍ່ໄປເນາະ. ກິດຈະກຳທີສາມ Look and Match ເນາະ. Listen to me ເນາະ ຟັງນາຍຄູພີ້ເນາະ. ສຳລັບກິດຈະກຳນີ້ເນາະ ນາຍຄູຈະໃຫ້ພວກຫຼານເນາະ ຈັບຄູ່ເນາະ ຈັບຄູ່ຕົວເລກເນາະ ກັບຕົວໜັງສືເນາະ. ນາຍຄູຈະຢາຍຕົວໜັງສືນີ້ໃຫ້ພວກຫຼານມາສຽບໃສ່ເນາະ. ຕົວຢ່າງວ່າ ເລກຫຍັງນີ້? 46 46 ພາສາອັງກິດວ່າໃດ? ໂອເຄ 46 ເນາະ. ລະມາສຽບໃສ່ນີ້ເນາະ 46 ເນາະ ສຽບອັນນ່າຄູ່ກັບ 46 ນີ້. ຕໍ່ມາໝາຍເລກ 50 ວ່າໃດ? 50 ເນາະ 50 ເນາະ. ລະໃຫ້ພວກຫຼານ 50 ຫັ້ນເນາະ ຜູ້ໃດໄດ້ 50 ລະເອົາ 50 ມາສຽບໃສ່ເນາະ ຄູ່ກັບໝາຍເລກ 50 ໂອເຄ. ເຄີຍໄດ້ເນາະ. ອ້າວ ບາດນີ້ 46 ເອົາ volunteer ຜູ້ໃດຊິອອກມາສຽບໃສ່ເນາະ 46 46 ຄູ່ກັບຫຍັງ? ອອກມາ ອອກມາ ຜູ້ໃດຊິອອກມາສຽບໃສ່ ຜູ້ໃດໄດ້ອັນນ່າ 46 ເນາະ. ໂອເຄ 46 ວ່າແນວໃດ? 46 ໂອເຄ good. ຕໍ່ໄປ ຜູ້ໃດໄດ້ອັນນ່າ ໝາຍເລກ 50 50 ວ່າໃດພາສາອັງກິດ? 50 50 good. 40 ວ່າໃດ? 40 40 good. ຕໍ່ໄປໝາຍເລກ 37 ເນາະ. 37 ວ່າໃດ? 37 37 good. ເຮົາມາເບິ່ງນຳກັນບາດນີ້ ມາເບິ່ງນຳກັນເນາະ. 46 ວ່າແນວໃດ? 46. 46 ຖືກບໍ່ນີ້? ຖືກ ຖືກຫຼືຜິດ? ຖືກ. ໂອເຄ ຖືກ ເກັ່ງຫຼາຍເນາະ. ຜູ້ໃດອອກມາຂຽນນີ້? ມາສຽບໃສ່. ໂອເຄ clap your hand. ຕໍ່ມາແມ່ນຫຍັງນີ້? 50 50 ວ່າໃດ? 50. ຮະ? 50 ເນາະ. ເວົ້າພ້ອມກັນເບິ່ງ. 50. 50 good. ຕໍ່ໄປແມ່ນໝາຍເລກ 44. 44 ວ່າໃດພາສາອັງກິດ? 44. 44 good. 44 ພ້ອມກັນ. 44. ໂອເຄ ຕໍ່ມາໝາຍເລກ 40. 40 ວ່າໃດ? 40. 40. 40. 40 good. ຕໍ່ມາໝາຍເລກ 37. 37 ວ່າໃດ? 37. Good, very good ນະ. ຖືວ່າຖືກເບິດເນາະ ເກັ່ງຫຼາຍ. ຕົບມືຊົມເຊີຍ. ບັດນີ້ໃຫ້ພວກຫຼານເປີດເນາະ ເປີດປຶ້ມໄປໜ້າທີ 73 ໜ້າທີ 73. ເຫັນບໍ່ ໜ້າທີ 73? ເປີດໄປ ເປີດໄປ. ເຫັນແລ້ວບໍ່? ແຕ່ລະຄົນເຫັນແລ້ວບໍ່? ເຫັນ. ໂອເຄ ເບິ່ງນຳເບີ 4 ເນາະ. ສັງເກດເບິ່ງຫັ້ນນະ ຂໍ້ທີ 4 ເນາະ ຂໍ້ທີ 4 Listen and tick ມີຄວາມໝາຍວ່າແນວໃດ? ແປວ່າໃດ? ໃຫ້ໝາຍ ໝາຍ. ສຳລັບຂໍ້ນີ້ເຮົາຈະໄດ້ຟັງເນາະ ເຈົ້າຈະໄດ້ຟັງແລະໝາຍທິກເອົາເນາະ ທິກເອົາຄຳເວົ້າທີ່ນາຍຄູອ່ານຫັ້ນ ນາຍຄູເວົ້າຫັ້ນເນາະ. ຢູ່ໃນຫັ້ນເນາະ ມັນມີຈັກຂໍ້ນະ? ຫຶ? ສີ່ ມີສີ່ຂໍ້ ແມ່ນບໍ່? ໃຫ້ພວກຫຼານເອົາປຶ້ມຂຽນພວກຫຼານຂຶ້ນມາເນາະ. ຂຽນເອົາຄືອັນນາຍຄູຂຽນນີ້ເນາະ. ຂຽນໜຶ່ງ ແລ້ວກະ A B ສອງ A B ສາມ A B ສີ່ A B ເນາະ. ຂຽນໃສ່ປຶ້ມຂຽນຂອງພວກຫຼານ. ແລ້ວເບິດທຸກຄົນບໍ່? ແລ້ວ. ບາດນີ້ຂໍ້ທີສາມ ຂໍ້ທີສີ່ ໃຫ້ພວກຫຼານອ່ານເດີ ອ່ານໄປພ້ອມກັນເລີຍ. ບລັອກ A ວ່າແນວໃດ? ເລກຫຍັງ? ພ້ອມກັນ ພ້ອມກັນ. 15. 15 ໝາຍເລກຫຍັງ? 50. Good. ຕໍ່ໄປບລັອກ B ບາດນີ້. 40. 40 ໝາຍເລກຫຍັງ? 40. 40 Good. ບາດນີ້ມາເບິ່ງຂໍ້ທີສີ່ບາດນີ້. ບລັອກ A ອ່ານວ່າແນວໃດ? 44. ໝາຍເລກຫຍັງຫັ້ນນະ? 44. ອ່ານພ້ອມກັນວ່າແນວໃດພາສາອັງກິດ? 44. 44. 44. 44. ໝາຍເລກຫຍັງ? 44. Good. ບາດນີ້ໃຫ້ພວກຫຼານຟັງນາຍຄູເນາະ ນາຍຄູຈະອ່ານໃຫ້ ແລ້ວໃຫ້ພວກຫຼານທິກເອົາແຕ່ລະຂໍ້. ໂອເຄ? ໂອເຄ number one ເນາະ. What number is this? Is 33. Is 33. Number four. What number is this? Is 44. Is 44. Is 44. Finish? Yeah. ເອົາເບິ່ງກະດານພີ້ບາດນີ້ ແລ້ວເບິດທຸກຄົນບໍ່? ແລ້ວ. ໂອເຄ ມາເບິ່ງຄຳຕອບກັນເນາະບາດນີ້ເນາະ. ຂໍ້ທີໜຶ່ງເນາະ ເບິ່ງຂໍ້ທີໜຶ່ງນຳກັນແຕ່ລະຄົນ. What number is this? Is 33. A ຫຼື B? A. A ຫຼື B? ຜູ້ໃດວ່າ B ຊີ້ມືຂຶ້ນ. ບໍ່ມີຈັກຄົນເນາະ. ເອົາ ຜູ້ໃດວ່າ A? ໂອເຄ is 33. A ເປັນຄຳຕອບທີ່ ຖືກ. ຖືກຕ້ອງເນາະ. ໂອເຄ ເບິ່ງຂໍ້ທີສອງບາດນີ້. What number is this? Is 41? A ຫຼື B? A. ຜູ້ໃດວ່າ A ຊີ້ມືຂຶ້ນ. ຜູ້ໃດວ່າ B? Is 41 ເນາະ. ຜູ້ໃດໝາຍ A ລະແມ່ນເປັນຄຳຕອບທີ່ຖືກຕ້ອງເນາະ. ຜູ້ໃດໝາຍ B ລະແມ່ນຜິດເນາະ. ໂອເຄ ມາເບິ່ງຂໍ້ທີສາມບາດນີ້. ເບິ່ງຂໍ້ທີສາມ. What number is this? Is 50. A ຫຼື B? A. ຜູ້ໃດໝາຍ A ຊີ້ມືຂຶ້ນ. ໂອເຄ ເອົາລົງ. A ວ່າແນວໃດ? A 50. 50 ເລກຫຍັງ? 50. 50. ສະນັ້ນ 50 ເປັນຄຳຕອບທີ່ A ເນາະ ຕົວນີ້ກັນເນາະ. Number four. What number is this? Is 44. ເລກຫຍັງຕົວນີ້? 44. ຫື? 44. A ຫຼື B? A. A ເປັນຄຳຕອບທີ່ຖືກຕ້ອງ. ຜູ້ໃດຖືກເບິດແດ່ ຊີ້ມືຂຶ້ນເບິ່ງ. ຜູ້ໃດຖືກເບິດ? ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ຜູ້ໃດຜິດຂໍ້ໜຶ່ງ? ລົງ ລົງ. ໂອ້ ເກັ່ງຫຼາຍ. ຕົບມືຊົມເຊີຍ. ບັດນີ້ເຮົາຈະມາເຂົ້າກິດຈະກຳຕໍ່ໄປນະ ກິດຈະກຳຕໍ່ໄປ. What number is this? Let's talk ເນາະ Let's talk. ຜ່ານມາເຮົາຫັ້ນນະ ຮຽນຖາມກັນວ່າແນວໃດ? ບໍ່ຫຼາຍຈື່ບໍ່? ໂອເຄ good. ກັບຄຳຖາມຫຍັງ? ມີສອງຄຳຖາມທີ່ເຮົາຮຽນຜ່ານມາ. ອັນໜຶ່ງເຮົາຖາມວ່າ What number is it? ອັນສອງມາແມ່ນຫຍັງ? ຫື? Is it? Good. ຕົວຢ່າງເນາະ Is it 20? Is it 20? ຫື? No. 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 Is 24. Good. No. ອັນນີ້ມັນບໍ່ແມ່ນໝາຍເລກ 20 ເນາະ ມັນແມ່ນໝາຍເລກ 24. 24. ໂອເຄ good. Is it 24? Yes. Yes. Good. Yes ເນາະ ມັນແມ່ນໝາຍເລກ 24 ເນາະ. ໂອເຄ ບັດນີ້ນາຄູຈະໃຫ້ພວກຫຼານນັ້ນຄິດເນາະ ຄິດໝາຍເລກຂອງຕົນເອງເນາະ ຄິດໄວ້ ເອົາໄວ້ຖາມໝູ່ເນາະ ຖາມໝູ່ ຄິດໄວ້ໃນໃຈວ່າຕົວເອງຊິເອົາໝາຍເລກຫຍັງເນາະ ຈະໃຊ້ອັນນະ ສຳລັບຖາມໝູ່ເນາະ ດ້ວຍອັນນະ ການຕັ້ງຄຳຖາມທີ່ນາຄູພາຖາມບາງຢ່າງນີ້ເນາະ. ໄດ້ແລ້ວບໍ່ແຕ່ລະຄົນ? ໄດ້. ໂອເຄ ເອົາ ຜູ້ໃດຊິອອກມາບັດນີ້? ອາສາສະໝັກອອກມາ volunteer ອອກມາຖາມໃຫ້ໝູ່ເບິ່ງຢູ່ກະດານພີ້ເນາະ. ຂຽນໝາຍເລກທີ່ຕົວເອງຄິດໄວ້ເນາະ ໃສ່ກະດານແລ້ວຖາມໝູ່. ໂອເຄ ນີ້ກະ ໂອເຄ. ໂອເຄ ຕອບລາວ. Good. Is 40 ນະ. ໂອເຄ ຖາມອີກຄຳຖາມໜຶ່ງ ໃສ່ສອງຄຳຖາມເນາະ ຜູ້ໜຶ່ງໃສ່ສອງຄຳຖາມ. Is it 30? Is it 30? No. No. Is 40. ໂອເຄ No. Is 40 ນະ. ໂອເຄ ໄປບ່ອນ clap your hand ຕົບມືລົງໃສ່ລາເລີຍ. ເອົາ ຕໍ່ໄປມີອີກບໍ່? ມີບໍ່? ອອກມາ ອອກມາ. ຜູ້ໜຶ່ງຖາມສອງຄຳຖາມເນາະ ທີ່ນາຍຄູຖາມ ມັນຍົກຕົວຢ່າງໃຫ້ພວກເຈົ້າເບິ່ງຫັ້ນ. ຂຽນໝາຍເລກທີ່ຕົວເອງຄິດໄວ້ໃສ່ກະດາດແລ້ວຖາມໝູ່ເນາະ ສອງຄຳຖາມ ໃຊ້ສອງຄຳຖາມ. What number is it? Is 18. Is eight. T. 18 ຫຼື T? T. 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 Eight. T. 18. Good. ຖາມຕໍ່ ອີກຄຳຖາມໜຶ່ງ. Is it 50? Good. No. No. Is it 80? Okay, very good. Clap your hand. Okay. What number is it? ຕອບລາວ. 50. Is Is 50. Is 50. Good. Is it 40? No. No. Is it 50? No, is It ບໍ່ແມ່ນ is it, is Is 50. ເວົ້າໃໝ່. 50. ເວົ້າໃໝ່ພ້ອມກັນ. Is 50. Good, very good. Clap your hand. ສຳລັບບົດຮຽນເຮົາຮຽນມາເທົ່ານີ້ ຖືວ່າເບິດເທົ່ານີ້ເນາະ. ມື້ນີ້ພວກເຮົາຮຽນກ່ຽວກັບຫຍັງແດ່ມື້ນີ້? ຫື? Good. ຮຽນກ່ຽວກັບການນັບ ນັບເລກແມ່ນບໍ່? ໂດຍ. ມື້ນີ້ເຮົາຮຽນນັບແຕ່ເລກໃດຫາເລກໃດ? 31 ຫາ 50. ໂອເຄ 31 ຫາ 50. 31 ວ່າແນວໃດພາສາອັງກິດ? 31. 40 ເດ? 40. 50 ເດ? 50. Good. ນອກຈາກເຮົາຮຽນກ່ຽວກັບການນັບແລ້ວ ເຮົາຍັງຮຽນຫຍັງອີກ? ຮຽນຮູ້ກ່ຽວກັບຫຍັງອີກ? ກ່ຽວກັບການຕັ້ງຄຳຖາມ. ການຕັ້ງຄຳຖາມເນາະ. ເຮົາຮຽນຖາມກັນຈັກຄຳຖາມ? ສອງ. ສອງຄຳຖາມ. ຄຳຖາມທີໜຶ່ງວ່າໃດ? What number is it? Good, very good. What number is it? ຄຳຖາມທີສອງແມ່ນ Is it? Good. Is it ເນາະ. Look and say ເນາະ number two ເນາະ. ແຕ່ນະ number ຫຍັງ? 31 ຫາ 50 ເນາະ. ໄປຮຽນອ່ານນະ ຮຽນອ່ານແຕ່ 31 ຫາ 50 ເນາະ ແລະ ຮຽນຂຽນໃຫ້ມັນເປັນພ້ອມ. ມາຊົ່ວໂມງໜ້ານາຍຄູຈະໃຫ້ອອກມາຂຽນເອົາຄະແນນຢູ່ກະດານເນາະ ເທື່ອລະຄົນ. ໂອເຄບໍ່? ໂອເຄນະ. ກັບຂໍ້ນີ້ເນາະ Number five, look and write ເນາະ. ອັນນີ້ນາຍຄູຈະໃຫ້ພວກຫຼານນັ້ນໄປຂຽນຜົນການຄິດໄລ່ເປັນພາສາອັງກິດເນາະ. ຍົກຕົວຢ່າງເນາະ 31 ບວກ 5 ເປັນ 36. 36 ພາສາອັງກິດເວົ້າວ່າ 36. 36 ເນາະ. ຂຽນ 36 ຕໍ່ 36 ນີ້. ຕໍ່ມາ 16 ຄູນ 2 ເຄື່ອງໝາຍຫຍັງນີ້? ຄູນ. ເຄື່ອງໝາຍຄູນ. 16 ຄູນໃຫ້ 2. ອອກເທົ່າໃດ? ຫື? 32. 32 ພາສາອັງກິດເວົ້າວ່າ 32. ຂຽນແນວໃດ? ຂຽນຕໍ່ໝາຍເລກ 32 ນີ້ນະ. ສະນັ້ນ ກ່ອນເຮົາຈະຂຽນຜົນຂອງການຄິດໄລ່ໄດ້ ກ່ອນອື່ນເບິດເຮົາຕ້ອງໄດ້ຄິດໄລ່ແຕ່ລະຂໍ້ຫັ້ນ ເຫັນບໍ່? ໂອເຄ ໃຫ້ພວກຫຼານໄປເຮັດວຽກບ້ານຫັ້ນເນາະ ມາຊົ່ວໂມງໜ້າລະ ນາຍຄູຈະກວດເບິ່ງເນາະ. ໂອເຄເນາະ. ແຕ່ລະຄົນພັກຜ່ອນໄດ້ບັດນີ້.